ກທັງຫຼາຍມາທ່ຽວຊຽງຂວາງ ຢາກໄດ້ຂອງຝາກຂອງຕ້ອນຂອງຊຽງຂວາງ ໃຫ້ມາຮ້ານຂອງແມ່ຄຳ ຢູ່ຕະຫຼາດຊຽງຂວາງເຊັນເຕີ ຢູ່ໃຈກາງເມືອງ ມີໝາກເຫັດ ໝາກໝາກ ໝາກແຄ່ນ ມີຫຼາຍໆ ເຊີນມາທ່ຽວມາຊື້ຂອງຝາກໄດ້ ຂໍຂອບໃຈ. ທຳໄມເຖິງເລືອກປູກໝາກໝາກ? ແນວວ່າຕົນເອງມັກ ແລະ ໄທຊຽງຂວາງນີ້ເຄີຍໃຊ້ເຄີຍກິນ ຜູ້ອື່ນບໍ່ປູກ ຕົວເອງມັກ ແລະ ລູກເຕົ້າກໍມັກ. ແລະ ສ່ວນຫຼາຍໝາກໝາກນີ້ ຢູ່ທ້ອງຖິ່ນນີ້ເພິ່ນປະກອບເມນູອາຫານໃສ່ອີ່ຫຍັງແດ່? ຊຽງຂວາງເຮົາເນາະ ຫຼາຍຢ່າງ ເປັນລາບ ເປັນກ້ອຍ ແກງກໍໃສ່ໄດ້ ແຈ່ວກໍໃສ່ໄດ້ ເອົາແຕ່ຂຶ້ນກັບຜູ້ມັກ ສະເພາະໝາກໝາກເນາະ. ໃຜຢາກມາຢ້ຽມຊົມສວນແມ່ນີ້ ຢາກເຫັນ ໂອ້ ມາຊຽງຂວາງ ເຫັນແຕ່ຢູ່ນຳຕະຫຼາດ ຢາກມາເບິ່ງຕົ້ນແທ້ໆນີ້ ແມ່ຂໍເຂົ້າມາເບິ່ງຢູ່ສວນແມ່ໄດ້ບໍ່? ໄດ້ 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 ໄດ້. ຂອບອົກຂອບໃຈນຳລູກ ສູ່ຜູ້ສູ່ຄົນທີ່ມາ ຢາກໃຫ້ມາເຫັນກໍໝາກໝາກແມ່ ສ່ຳນີ້ແຫຼະເຈົ້າ. ເອົາ ຂອບໃຈນຳພວກລູກພວກຫຼານເດີ. ຢ້ຽມ ຢ້ຽມ. ຫຼັກໆກໍອາຊີບກໍຕຳແຈ່ວຂາຍ ແຕ່ວ່າແຈ່ວກໍຈະມີສອງແຈ່ວເນາະ ໂຕນີ້ແຈ່ວໝາກແຄ່ນ ແລ້ວກໍໂຕນີ້ຈະເປັນແຈ່ວໝາກໝາກ ມີດອກແດງ ເອກະລັກ. ມາຢ້ຽມຊົມສວນແມ່ນີ້ ຢາກເຫັນ ໂອ້ ມາຊຽງຂວາງ ເຫັນແຕ່ຢູ່ນຳຕະຫຼາດ ຢາກມາເບິ່ງຕົ້ນແທ້ໆນີ້ ແມ່ຂໍເຂົ້າມາເບິ່ງຢູ່ສວນແມ່ໄດ້ບໍ່? ໄດ້ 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 ໄດ້. ຂອບອົກຂອບໃຈນຳລູກ.